ເລື່ອງ ທົ່ງຜີເອີ້ນ. ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ທີ່ເລົ່າຂານສືບຕໍ່ກັນມາຫຼາຍເຊັ່ນຄົນ ວ່າກ່ອນໜ້ານີ້ເຂດບ້ານທົ່ງປົ່ງ ຫຼື ທົ່ງຜີເອີ້ນ ຍັງເປັນປ່າຊ້າງດົງເສືອ ເຕັມໄປດ້ວຍສັດປ່ານານາພັນ. ບໍ່ມີໃຜກ້າເຂົ້າໄປຫາກິນ ຫຼື ເຂົ້າໄປສັບສ້າວຮົ້ວໄຮ່ນາສວນ. ຈະມີກໍພຽງແຕ່ນາຍພານຈຳນວນໜຶ່ງ ທີ່ພາກັນເຂົ້າໄປຫາລ່າເນື້ອ ສະເພາະແຕ່ຍາມກາງເວັນເທົ່ານັ້ນ. ຍ້ອນດິນແດນແຫ່ງນີ້ເປັນບ່ອນຢູ່ອາໄສຂອງຜີສາງນາງຮ້າຍ ກອງກ້ອຍສະໝອຍດົງ ແລະ ບັນດາສັດຮ້າຍ ນັບທັງອະສອລະພິດທັງຫຼາຍ ທີ່ຈອບເອົາຊີວິດຜູ້ຄົນທີ່ລ່ວງລ້ຳເຂົ້າໄປໃນເຂດແດນຂອງມັນ. ເຊິ່ງຜ່ານມາກໍໄດ້ມີໝໍທຳຈຳນວນບໍ່ໜ້ອຍ ໄດ້ເອົາຊີວິດຂອງຕົນມາຖິ້ມໄວ້ໃນດົງແຫ່ງນີ້ຢ່າງໜ້າສັງເວດ. ບັນດາໝໍທຳໄດ້ສູ້ກັບຜີສາງນາງຮ້າຍ ເຊິ່ງເປັນເຈົ້າຖິ່ນເຈົ້າຖານໃນຂົງເຂດນີ້. ພວກເຂົາເຈົ້າໄດ້ພາກັນເອົາຊີວິດເຂົ້າສູ້ ເພື່ອແລກກັບວັດຖຸສິ່ງຂອງທີ່ຕ້ອງການ, ເຊິ່ງໃນນັ້ນບາງຄົນກໍລ່າສັດໃຫຍ່ເຊັ່ນ ເສືອ ຊ້າງ ແຮດ ກະທິງ ເໝີຍ ເພື່ອເອົາໜໍ່ ເອົາງາ ກະດູກ ແລະ ໜັງອັນມີຄ່າອັນເປັນສິນຄ້າ. ສ່ວນໝໍທຳທີ່ເຂົ້າໄປໃນດິນແດນແຫ່ງນີ້ ກໍເພື່ອສະແຫວງຫາຂອງດີວິເສດ ຂອງຄ້ຳຂອງຄູນ ທີ່ເຂົາເຈົ້າເຊື່ອວ່າບັນດາຜີຕ່າງໆເຫຼົ່ານັ້ນໄດ້ປົກປັກຮັກສາໄວ້. ໃນການເຂົ້າມາຂອງນາຍພານ ແລະ ໝໍທຳທັງຫຼາຍ ໄດ້ເຮັດໃຫ້ດິນແດນແຫ່ງນີ້ເປັນຕຳນານ, ນິທານ ເຊິ່ງຄົນແຖບນີ້ໄດ້ເລົ່າສືບຂານຕໍ່ກັນມາຈົນຮອດທຸກມື້ນີ້ ຈຶ່ງເອີ້ນວ່າທົ່ງຜີເອີ້ນ. ແລະ ໃນຕຳນານໄດ້ເລົ່າໄວ້ວ່າ ແຕ່ກີ້ແຕ່ກ່ອນ ດົນນານມາແລ້ວ ຍັງມີດົງໃຫຍ່ແຫ່ງໜຶ່ງ ເຊິ່ງຊາວບ້ານແຖບລ່ອງແມ່ນ້ຳຂອງຕອນເໜືອ ເອີ້ນກັນວ່າເປັນທົ່ງຜີເຂັດຜີຢຳ. ຜູ້ທີ່ຫຼົງເຂົ້າໄປໃນເຂດນີ້ ຍາກທີ່ຈະເອົາຊີວິດກັບຄືນມາໄດ້. ຢູ່ມາມື້ໜຶ່ງ ໄດ້ມີນາຍພານໜຸ່ມຄົນໜຶ່ງ ລາວຄິດຢາກເຂົ້າໄປລ່າເນື້ອໃນດົງໃຫຍ່ແຫ່ງນັ້ນ. ລາວໄດ້ບອກເມຍຕຽມຫໍ່ເຂົ້າຫໍ່ປາໃຫ້. ເຖິງແມ່ນວ່າເມຍຫ້າມປານໃດກໍບໍ່ຟັງ. ເມື່ອສັ່ງລາເມຍແລ້ວ, ນາຍພານຄົນນັ້ນກໍຈັບເອົາປືນພ້ອມຖົງໃສ່ເຄື່ອງແລ້ວລົງເຮືອນໄປ. ພໍໄປຮອດດົງໃຫຍ່ແຫ່ງນັ້ນ, ລາວກໍບຸໝົ້ນຊອກເບິ່ງຮອຍສັດ ເພື່ອຈະໄດ້ເຮັດຮ່າງຈອບຍິງເອົາ. ພໍລາວເລາະໄປຮອດລານປົ່ງແຫ່ງໜຶ່ງ ເຊິ່ງຕິດກັບດົງໃຫຍ່ນັ້ນ, ກໍເຫັນຮອຍກວາງ, ຮອຍຟານ ຢຽບເຕັມພື້ນ, ກິນປົ່ງກິນເອືອດຈຳນວນຫຼາຍ. ພານໜຸ່ມກໍບໍ່ລໍຊ້າ, ກໍໄດ້ຈັດແຈງຕັດໄມ້ເຮັດຮ່າງ ໃສ່ຕົ້ນໄມ້ໃຫຍ່ຕົ້ນໜຶ່ງສູງພໍປະມານ, ແລ້ວລາວກໍນັ່ງຈອບຖ້າຢູ່ເທິງຮ່າງນັ້ນ. ພໍຕາເວັນແດງໃກ້ຄ່ຳ, ຝູງນົກຝູງກາກໍພາກັນບິນກັບຮັງ, ພ້ອມທັງສົ່ງສຽງຮ້ອງດັງສະໜັ່ນ. ພານໜຸ່ມຈັບເອົາປືນຂຶ້ນມາເຊັດ, ແລ້ວກໍແນໄປແນມາ. ເມື່ອຕາເວັນດັບແສງ, ຄວາມມືດມິດກໍເຂົ້າມາປົກຄຸມທົ່ວສາລະທິດ. ຊົ່ວຍາມໜຶ່ງ, ແສງເດືອນໃນມື້ຂຶ້ນໃໝ່ກໍສົ່ງແສງສະຫວ່າງລົງສູ່ພື້ນດິນ. ພານໜຸ່ມກວາດສາຍຕາໄປທົ່ວລານປົ່ງ. ບໍ່ພໍຄາວກໍເຫັນໝູ່ກວາງ, ໝູ່ຟານ, ໝູປ່າ, ມີທັງໂຕນ້ອຍ ແລະ ໂຕໃຫຍ່, ໄລ່ກົ້ນກັນມາຈາກດົງໃຫຍ່ລົງສູ່ລານປົ່ງ, ສຽງສະໜັ່ນຫວັ່ນໄຫວ. ພານໜຸ່ມເຈາະເບິ່ງຟານໂຕທີ່ແຍກອອກໄປຈາກໝູ່ ເພື່ອຈະໄດ້ຍິງສະບາຍ. ໃນຂະນະນັ້ນ, ໄດ້ມີຟານເຖິກເຖົ້າໂຕໜຶ່ງຍ່າງເຂົ້າມາໃກ້ຮ່າງຂອງລາວ, ແລ້ວມັນກໍກົ້ມເລຍກິນປົ່ງກິນເອືອດ ໂດຍບໍ່ສົນໃຈນຳສັດໂຕອື່ນ. ພານໜຸ່ມໄດ້ໂອກາດກໍຍົກປືນຂຶ້ນຍິງໃສ່ທັນທີ. ຟານໂຕນັ້ນຖືກປືນລູກໂດດຂອງພານໜຸ່ມ, ມັນກໍລົ້ມລົງທັນທີ ແລ້ວດີ້ນດັນໄປມາ. ບໍ່ພໍຄາວ, ມັນກໍຂາດໃຈຕາຍ. ສ່ວນສັດໂຕອື່ນໆ ມັນຕື່ນສຽງປືນຂອງນາຍພານ, ຕ່າງກໍພາກັນແຕກໜີເຂົ້າໄປໃນດົງໃຫຍ່ໝົດ. ເມື່ອຍິງຟານຕາຍແລ້ວ, ພານໜຸ່ມກໍໄດ້ນັ່ງຈອບເບິ່ງ, ເພາະຢ້ານມີໝາຈອກໝາໃນ ຫຼື ເສືອໃຫຍ່ມາລາກເອົາຟານໄປກິນ. ພໍຕົກທ່ຽງຄືນ, ແສງເດືອນທີ່ຮຸ່ງແຈ້ງກໍໄດ້ຫາຍໄປ, ຄວາມມືດກໍໄດ້ເຂົ້າມາແທນທີ່. ພານໜຸ່ມລົ້ມຫົວລົງນອນດ້ວຍຄວາມອິດເມື່ອຍ, ບໍ່ພໍຄາວກໍໄດ້ຍິນສຽງຄົນຮ້ອງຢູ່ກ້ອງຫ່າງວ່າ, ນ້າບ່າວ, ເມືອບ້ານດຽວນີ້, ເມຍເຈົ້າເຈັບທ້ອງອອກລູກ. ພໍໄດ້ຍິນສຽງຄົນເອີ້ນ, ພານໜຸ່ມກໍສະເດີດຕື່ນ. ພໍແນມໄປທາງລຸ່ມ, ກໍເຫັນເອື້ອຍເມຍຖືກະບອງຫ້ຽນ ແຫງນໜ້າຄອຍຖ້າຢູ່. ພານໜຸ່ມກໍບໍ່ໄດ້ຄິດແນວໃດ, ໄດ້ຟ້າວຈັບເອົາປືນ ແລະ ຖົງພາຍລົງຈາກຫ້າງທັນທີ. ໃນຂະນະທີ່ລາວລົງຈາກຫ້າງບໍ່ທັນຮອດດິນ, ທັນໃດນັ້ນ, ນາງທີ່ຖືກະບອງກໍກາຍເປັນເສືອໃຫຍ່ໂດດຄຸບພານໜຸ່ມທັນທີ. ແລ້ວມັນກໍໄດ້ລາກເອົາຊາກສົບເຂົ້າໄປກິນໃນດົງໃຫຍ່ແຫ່ງນັ້ນ. ພໍຕົກມື້ໃໝ່ມາ, ເມຍຢູ່ບ້ານຖ້າຜົວບໍ່ກັບມາ, ກໍເກີດຄວາມກະວົນກະວາຍໃຈ, ຈຶ່ງຊວນເອົາຄົນບ້ານໃກ້ເຮືອນຄຽງ ພາກັນເຂົ້າໄປໃນດົງໃຫຍ່ແຫ່ງນັ້ນ. ພໍໄປຮອດ, ພວກເຂົາກໍພາກັນແຈກຢາຍກັນ ຊອກຄົ້ນຫາຕາມພຸ່ມໄມ້ໃບຫຍ້າ, ແຕ່ກໍບໍ່ເຫັນຮ່ອງຮອຍຂອງພານໜຸ່ມເລີຍ. ພວກເຂົາເລາະໄປຈົນຮອດລານປົ່ງ, ຈຶ່ງເຫັນຖົງເຄື່ອງ ແລະ ປືນຂອງພານໜຸ່ມເຫ້ຍສະຢູ່ກ້ອງຫ່າງ. ພໍແນມໄປທາງຂ້າງຫ້າງ, ກໍແນມເຫັນຟານໂຕໜຶ່ງນອນຕາຍກອງເລືອດຢູ່. ພວກເຂົາໂສກັນວ່າ ນາຍພານຄົງຈະຕາຍແຕ່ຄືນນີ້ແລ້ວ. ພໍເລາະໄປມາ ກໍເຫັນເສືອລາກສົບນາຍພານເຂົ້າໄປໃນດົງໃຫຍ່. ເມື່ອທຸກຄົນເຫັນແນວນັ້ນ, ຕ່າງກໍພາກັນຂົນຫົວຟອງສະຫຍອງເກົ້າ, ແລ້ວກໍພາກັນກັບບ້ານດ້ວຍຄວາມຢ້ານກົວ. ນັບແຕ່ນັ້ນມາ, ດົງແຫ່ງນີ້ກໍບໍ່ມີຜູ້ໃດກ້າເຂົ້າໄປລ່າເນື້ອອີກເລີຍ. ຕໍ່ມາໄດ້ມີຊາຍຄົນໜຶ່ງໄດ້ເຂົ້າໄປໃນປ່ານັ້ນອີກ ແລະ ກໍໄດ້ເຮັດຫ້າງ ແລ້ວກໍຂຶ້ນໄປນັ່ງຈອບຍິງສັດຕາມນິໄສຂອງພານປ່າ. ເຊິ່ງພານປ່າຄົນນີ້ກໍມີວິຊາອາຄົມພໍສົມຄວນ. ໃນມື້ນັ້ນ ເຊິ່ງເປັນມື້ວັນສິນ, ເປັນມື້ທີ່ທຸກຄົນບໍ່ຄວນເຂົ້າໄປໃນປ່າ. ແຕ່ນາຍພານຄົນນີ້ຢາກລອງວິຊາອາຄົມຂອງຕົນ. ພໍເດິກງຽບສະຫງັດ, ກໍໄດ້ຍິນສຽງຍ່າງຂອງຄົນຄ່ອຍໆຍ່າງມາກັບຄວາມມືດ. ພໍມາຮອດຂັ້ນໄດຫ້າງ, ກໍບໍ່ສົ່ງສຽງເອີ້ນຖາມແຕ່ຢ່າງໃດ. ພໍນາຍພານແນມເຫັນ, ກໍຮູ້ວ່ານັ້ນຄືລູກຂອງຕົນ. ບໍ່ພໍຄາວ, ຊາຍຄົນນັ້ນກໍຄ່ອຍໆປີນຂັ້ນໄດ ເພື່ອຊິຂຶ້ນໄປຫານາຍພານ. ນາຍພານມີສະຕິດີ, ຈຶ່ງຟ້າວຈັບເອົາປືນຂຶ້ນມາ, ພ້ອມກັບຈົ່ມຄາຖາໄປນຳພ້ອມ. ແຕ່ພໍຜີລູກຊາຍກຳລັງຊິຂຶ້ນຮອດຫ້າງ, ນາຍພານກໍຕັດສິນໃຈຍິງໄປທີ່ຫົວລູກຊາຍຂອງຕົນທັນທີ. ທັນໃດນັ້ນ, ສຽງເສືອຮ້ອງກໍດັງຂຶ້ນດ້ວຍຄວາມເຈັບປວດ. ພໍແຕ່ເຫັນຮ່າງກາຍນັ້ນບໍ່ແມ່ນລູກຊາຍຂອງຕົນ, ກໍຮູ້ແລ້ວວ່ານີ້ຄືຜີໃນປ່າແຫ່ງນີ້. ແລ້ວນາຍພານກໍລົງຈາກຫ້າງໄປ, ແລ້ວກໍເອົາມີດປາດເອົາຫົວໃຈຂອງເສືອອອກມາ, ແລ້ວກໍກິນແບບສົດໆ, ດ້ວຍຄວາມເຊື່ອທີ່ວ່າຫົວໃຈຂອງເສືອສະໝິງນັ້ນ ຈະເຮັດໃຫ້ຕົນມີຄວາມກ້າຄືກັບເສືອ, ມີວິຊາອາຄົມເກັ່ງກ້າສາມາດ ແລະ ມີອາຍຸໄຂທີ່ຍືນຍາວ. ຈາກນັ້ນນາຍພານກໍໄດ້ຂຶ້ນໄປນັ່ງຫ້າງຂອງຕົນອີກ ເພື່ອຈອບຍິງສັດຕໍ່ໄປ. ຢູ່ມາອີກບໍ່ດົນ, ທາງໃຕ້ຫ້າງກໍປາກົດມີຊາຍຄົນໜຶ່ງແລ່ນເຂົ້າມາຫາ, ແລ້ວກໍເອີ້ນຫານາຍພານດັງກ້ອງ. ນາຍພານກຳລັງນັ່ງຫ້າງຢູ່, ແນມລົງໄປຕາມສຽງເອີ້ນ, ກໍເຫັນລູກຊາຍຂອງຕົນ. ນາຍພານກໍບໍ່ຕອບຫຍັງ, ແຕ່ກັບໂຍນກະບອງກັບໄມ້ຂີດໄຟລົງໄປ. ເຊິ່ງນີ້ເປັນວິທີບູຮານທີ່ນາຍພານພິສູດວ່ານີ້ແມ່ນຄົນ ຫຼື ເສືອສະໝິງ. ເມື່ອຊາຍຄົນນັ້ນເຫັນ, ກໍຟ້າວຈັບເອົາໄມ້ຂີດໄຟກັບກະບອງມາຈູດໄຟໃຫ້ນາຍພານເບິ່ງທັນທີ. ຊາຍຄົນນັ້ນກໍບອກວ່າ, ເຮົາເຮັດໄດ້, ເຮົາບໍ່ແມ່ນເສືອສະໝິງ. ດັ່ງນັ້ນນາຍພານກໍໄດ້ເອີ້ນເອົາຊາຍຄົນນັ້ນຂຶ້ນຫ້າງນຳ. ແຕ່ພໍຊາຍຄົນນັ້ນຂຶ້ນມານັ່ງຫ້າງແລ້ວ, ຕ່າງຄົນກໍຕ່າງງຽບ, ບໍ່ເວົ້າຈາຫຍັງນຳກັນ. ທັງສອງກໍໄດ້ຫຼັບໄປຄາວໜຶ່ງ, ເພື່ອວ່າຊິໄດ້ຕື່ນຂຶ້ນມາຕອນເດິກ, ມາຈອບຍິງສັດໃນຕອນເຊົ້າໆ. ພໍແຕ່ຫຼັບໄປຄາວໜຶ່ງ, ນາຍພານກໍຮູ້ສຶກເຖິງກິ່ນຫອມພັດມາ. ນາຍພານກໍຟ້າວຕື່ນຂຶ້ນມາ ແລ້ວແນມຫາທີ່ມາຂອງກິ່ນນັ້ນ. ພໍແນມໄປແນມມາ ກໍຮູ້ແລ້ວວ່າ ກິ່ນຫອມນັ້ນມາຈາກລູກຊາຍຂອງຕົນເອງ. ອາການຂອງນາຍພານປວດຫົວມົວເກົ້າ, ເວົ້າບໍ່ເຂົ້າໃຈພາສາຄົນ, ບໍ່ມີສະຕິ. ບໍ່ພໍຄາວ, ນາຍພານຄົນນັ້ນມີອາການຄືກັບເສືອກຳລັງຊິກັດກິນລູກຊາຍຂອງຕົນເອງ. ແລ້ວຮ່າງກາຍຂອງນາຍພານກໍກັບກາຍເປັນເສືອເຕັມໂຕ, ແຕ່ເສື້ອຜ້າອາພອນກັບເປັນຂອງນາຍພານທັງໝົດ. ແຕ່ວ່ານາຍພານນັ້ນໄດ້ກາຍເປັນເສືອສະໝິງແລ້ວ. ເມື່ອລູກຊາຍຮູ້ວ່າພໍ່ເປັນເສືອສະໝິງແລ້ວ, ກໍຟ້າວຈັບເອົາປືນຂອງພໍ່ມາຍິງໄປທີ່ແຂນຂອງເສືອສະໝິງທັນທີ. ທັນໃດນັ້ນ, ນາຍພານກໍເວົ້າຂຶ້ນວ່າ, ມຶງຍິງກູເຮັດຫຍັງ? ລູກຊາຍກໍມຶນງົງ, ເພາະເສືອສະໝິງທີ່ຢູ່ຕໍ່ໜ້ານັ້ນ ກໍກາຍເປັນພໍ່ຂອງຕົນ. ຫຼັງຈາກນັ້ນນາຍພານກໍໂດດລົງຫ້າງ ແລ້ວແລ່ນໜີເຂົ້າໄປໃນປ່າ. ຊາຍຄົນນັ້ນກໍນອນຫ້າງຄົນດຽວດ້ວຍຄວາມຢ້ານກົວ. ພໍແຈ້ງມາ, ຊາຍຄົນນັ້ນກໍໄດ້ນຳເອົາເລື່ອງເຫຼົ່ານີ້ໄປບອກກັບຊາວບ້ານວ່າ ໃນປ່າແຫ່ງນີ້ມີທັງຜີ ແລະ ເສືອສະໝິງ, ໃຫ້ທຸກຄົນລະມັດລະວັງກັນຫຼາຍຂຶ້ນ. ຫຼາຍປີຕໍ່ມາ, ໄດ້ມີນາຍພານອາວຸໂສຜູ້ໜຶ່ງ ຊື່ທິດຈັນ. ລາວເປັນນາຍພານໃຫຍ່ ແລະ ເປັນຜູ້ທີ່ມີວິຊາອາຄົມໃນການປາບຜີສາງນາງຮ້າຍຕ່າງໆ. ທຸກຄົນຕ່າງກໍຮ້ອງລາວວ່າ ພານຈັນ. ມື້ໜຶ່ງພານຈັນກໍໄດ້ຮ່າງເອົາເຄື່ອງຢູ່ຂອງກິນ ພ້ອມທັງປືນເພີງ ແລ້ວກໍໄດ້ສັ່ງທຸກຄົນໃນເຮືອນວ່າ, ມື້ນີ້ພໍ່ຊິອອກໄປຫາຍິງສັດໃນປ່າໃຫຍ່. ຫາກມີຫຍັງເກີດຂຶ້ນໃນຄອບຄົວ ກໍບໍ່ໃຫ້ໄປເອີ້ນໄປຕາມເດັດຂາດ. ພໍແຕ່ສັ່ງລູກເມຍແລ້ວ, ລາວກໍອອກເດີນທາງມຸ່ງໜ້າໄປຍັງປ່າດົງໃຫຍ່ແຫ່ງນັ້ນ. ພໍໄປຮອດຕີນດົງ, ລາວກໍພົບສາຍນ້ຳທີ່ໄຫຼມາຈາກປ່າໃຫຍ່ນັ້ນ. ພານຈັນເລາະລຽບຂຶ້ນໄປຕາມຊາຍຫ້ວຍ ແລ້ວເຂົ້າສູ່ດົງໃຫຍ່. ນ້ຳໃນຫ້ວຍນັ້ນໃສເຢັນ ແລະ ໄຫຼບໍ່ຂາດລະດູ. ບັນດາສັດສາວາສິ່ງຢູ່ໃນຂົງເຂດນັ້ນ ຕ່າງກໍອາໄສນ້ຳໃນຫ້ວຍແຫ່ງນີ້ເປັນບ່ອນຢູ່ອາໄສ, ລົງຫຼິ້ນລົງກິນ. ເມື່ອພານຈັນເລາະຂຶ້ນໄປອີກ, ກໍພົບລານປົ່ງແຫ່ງໜຶ່ງທີ່ຕິດກັບດົງໃຫຍ່. ລາວເລາະຕາມລານປົ່ງຂຶ້ນໄປຕາມຊາຍຫ້ວຍເລື້ອຍໆ ຈົນຮອດດົງໃຫຍ່ຕຶບໜາບ່ອນໜຶ່ງທີ່ຕິດກັບຊາຍຫ້ວຍນັ້ນ. ທາງເບື້ອງຕາເວັນອອກຂອງດົງນັ້ນ ມີລານປົ່ງໃຫຍ່ ເຊິ່ງເອີ້ນວ່າຫົວປົ່ງ, ເປັນບ່ອນຫາກິນຂອງສັດໃຫຍ່ ເປັນຕົ້ນແມ່ນເສືອ, ເໝີຍ, ແຮດ ແລະ ອື່ນໆ. ພານຈັນຢຸດພັກຜ່ອນກິນເຂົ້າງາຍຢູ່ດົງແຫ່ງນັ້ນ, ແລ້ວລາວກໍນັ່ງພັກຜ່ອນຢູ່ເທິງຫ້າງນັ້ນ. ພໍແສງຕາເວັນອັດສະດົງ, ຄວາມມືດ ແລະ ເຍືອກເຢັນກໍປົກຄຸມໄປທົ່ວດົງໃຫຍ່ແຫ່ງນັ້ນ. ພໍເດິກສະຫງັດ, ກໍໄດ້ຍິນສຽງເສືອໃຫຍ່ ແລະ ສຽງຜີກອງກອຍຮ້ອງດັງກ້ອງປ່າ. ແຕ່ພານຈັນກໍບໍ່ຢ້ານຕໍ່ສຽງນາບຂູ່ຂອງສັດຮ້າຍເຫຼົ່ານັ້ນເລີຍ. ແຕ່ບໍ່ພໍຄາວ, ລາວກໍໄດ້ເຫັນແສງໄຟຫຍັບຮຸ່ງເຂົ້າມາໃກ້ລາວ. ພໍມາຮອດກ້ອງຫ້າງ, ກໍໄດ້ຍິນສຽງຄົນເອີ້ນຂຶ້ນມາໃສ່ເບິດແຮງວ່າ, ລຸງ, ລຸງ, ເມືອບ້ານດຽວນີ້, ເມຍເຈົ້າເຈັບທ້ອງ. ພານຈັນສັງເກດເບິ່ງຊາຍໜຸ່ມຜູ້ຖືກະບອງນັ້ນ, ມັນແມ່ນຫຼານຊາຍຂອງລາວແທ້ໆ. ແຕ່ລາວກໍບໍ່ຂານຕອບ, ປະໃຫ້ເອີ້ນແບບນັ້ນຢູ່ຫຼາຍເທື່ອ. ບຶດໜຶ່ງມັນກໍຫາຍໄປ. ພານຈັນຈົ່ມຢູ່ໃນໃຈວ່າ ມັນແມ່ນຜີແທ້ໆ. ພໍແສງກະບອງນັ້ນຫາຍໄປຢູ່ຄາວໜຶ່ງ, ກໍມີແສງກະບອງຫຍັບເຂົ້າມາຫາຫ້າງລາວອີກ. ພໍມາຮອດກ້ອງຫ້າງ, ກໍໄດ້ຍິນສຽງເອີ້ນຂຶ້ນມາໃສ່ວ່າ, ພໍ່, ພໍ່ກັບບ້ານແດ່, ອີ່ແມ່ໃຫ້ເຮົາມາເອີ້ນ, ລາວເຈັບທ້ອງແຮງ. ພານຈັນແນມລົງໄປເບິ່ງ, ເຫັນລູກຊາຍຢືນຖ້າຢູ່. ລາວກໍກຽມຊິລົງຈາກຫ້າງ, ແຕ່ພໍຄິດໄດ້, ລາວກໍຢຸດສັງເກດເບິ່ງວ່າ ມັນແມ່ນລູກຊາຍຂອງຕົນແທ້ຫຼືບໍ່. ເມື່ອມັນເອີ້ນຫຼາຍເທື່ອ, ພານຈັນກໍບໍ່ຂານຕອບ, ມັນກໍຫາຍໜີໄປ. ພໍຕົກຄ່ອນຊິແຈ້ງ, ພານຈັນກໍນອນຫຼັບໄປດ້ວຍຄວາມອິດເມື່ອຍ. ບຶດໜຶ່ງກໍໄດ້ຍິນສຽງຄົນເວົ້າຢູ່ກ້ອງຫ້າງວ່າ, ພໍ່ອອກເອີຍ, ກັບບ້ານແດ່, ດຽວນີ້ເມຍຂອງເຈົ້າເຈັບໜັກແລ້ວ. ພານຈັນຊວດຕື່ນຂຶ້ນເບິດແຮງ ແລ້ວຫຼຽວລົງໄປທາງລຸ່ມ, ເຫັນຄູບາຢືນຈັບກະບອງ, ເຫັນຜ້າເຫຼືອງຕອບກະບອງວັບໆຢູ່. ພານຈັນຄິດວ່າແມ່ນຄູບາເອີ້ນແທ້, ລາວຈຶ່ງກຽມເອົາເຄື່ອງ ຊິລົງໄປຈາກຫ້າງ, ແຕ່ພໍເບິ່ງໄປເບິ່ງມາ ພັດເຫັນເປັນຄືເສື້ອສີເຫຼືອງ. ລາວບໍ່ແນ່ໃຈ ຈຶ່ງນັ່ງສະມາທິຢູ່ດົນເຕີບ ແລະ ຮູ້ວ່າມັນບໍ່ແມ່ນຄູບາ. ທັນໃດນັ້ນ, ພານຈັນກໍໄດ້ຄວ້າເອົາປືນເຜິ້ງມາຍິງໃສ່ແສງກະບອງນັ້ນທັນທີ. ເມື່ອແສງກະບອງຖືກລູກປືນຄາຖາຂອງນາຍພານຈັນ, ມັນກໍແຕກຟົ້ງກະຈາຍໄປທົ່ວບໍລິເວນ. ພໍຄວັນໝື່ຫາຍໄປ, ບໍ່ທັນດົນ, ທ້ອງຟ້າກໍແຈ້ງສະຫວ່າງຄືກັບຍາມກາງເວັນ. ພານຈັນກໍຄິດວ່າມັນແຈ້ງແລ້ວ, ລາວກໍກຽມເອົາເຄື່ອງຊິກັບບ້ານ. ພໍຫຼຽວໄປເບິ່ງທາງທິດຕາເວັນອອກ, ປາກົດວ່າບໍ່ເຫັນໜ່ວຍຕາເວັນ. ລາວຈຶ່ງຮູ້ວ່າຜີໂຕນັ້ນມັນຍັງບໍ່ທັນຕາຍ, ລາວຈຶ່ງບໍ່ລົງຈາກຫ້າງ. ຈາກນັ້ນບໍ່ພໍຄາວ, ແສງສະຫວ່າງກໍຫາຍໄປ, ຄວາມມືດກໍເຂົ້າມາແທນທີ່. ທຸກສິ່ງທຸກຢ່າງກໍກັບເຂົ້າສູ່ສະພາບເດີມ. ພານຈັນນັ່ງສັງເກດການເບິ່ງຈົນຮອດມື້ເຊົ້າ. ພໍຮຸ່ງເຊົ້າຕາເວັນຂຶ້ນພົ້ນປາຍໄມ້ແລ້ວ, ພານຈັນຈຶ່ງຈັບເອົາປືນ ແລະ ຖົງເຄື່ອງລົງຈາກຫ້າງໄມ້ ໄປເບິ່ງຜີທີ່ລາວຍິງປືນໃສ່ໃນຄືນນັ້ນ. ມັນກາຍເປັນເສືອໃຫຍ່ລາຍພາດກອນ ນອນຕາຍຢຽດເຄິ່ງໜຶ່ງຢູ່. ຈາກນັ້ນລາວກໍຟ້າວກັບເມືອບ້ານ ແລ້ວຊວນເອົາໝູ່ ແລະ ຊາວບ້ານ ພາກັນເອົາກວຽນມາແກ່ເອົາເສືອໂຕນັ້ນ. ພານຈັນກໍເວົ້າກັບໝູ່ ແລະ ຊາວບ້ານວ່າ ຜີມັນຍັງບໍ່ຕາຍ, ແຕ່ມັນທຽມເສືອມາຕາຍແທນ. ແຕ່ນັ້ນມາ, ພານຈັນກໍພະຍາຍາມເຂົ້າໄປໃນດົງນັ້ນຫຼາຍເທື່ອ, ແຕ່ກໍຍັງບໍ່ສາມາດປາບຜີໂຕນັ້ນໄດ້. ຢູ່ມາລາວຈຶ່ງນຳເອົານາຍພານໃຫຍ່ທີ່ມີວິຊາອາຄົມເກັ່ງກ້າ ທີ່ຢູ່ທາງຝັ່ງຂວາແມ່ນ້ຳຂອງ ເຂົ້າມາປາບຜີຮ້າຍເຫຼົ່ານັ້ນ. ພານໃຫຍ່ທີ່ເຂົ້າມາຈາກຝັ່ງຂວາແມ່ນ້ຳຂອງຄົນນັ້ນ ໄດ້ມຸ່ງໜ້າເຂົ້າສູ່ດົງໃຫຍ່ແຫ່ງນັ້ນ ຕາມການບອກເລົ່າຂອງນາຍພານຈັນ. ພໍໄປຮອດ, ລາວກໍເຮັດຫ້າງເທິງຕົ້ນໄມ້ ແລ້ວກໍນັ່ງຈອບເບິ່ງເຫດການ. ພໍຕົກທ່ຽງຄືນ, ກໍມີແສງກະບອງຮຸ່ງຫຍັບເຂົ້າມາໃກ້ຫ້າງຂອງລາວ. ພານໃຫຍ່ຄົນນັ້ນບໍ່ລໍຊ້າ, ກໍຍິງປືນທີ່ມີອາຄົມໃສ່ທັນທີ, ເຮັດໃຫ້ແສງກະບອງຟົ້ງແຕກກະຈາຍໄປທົ່ວ. ບຶດໜຶ່ງກໍເຫັນແຮດໂຕໃຫຍ່ດີ້ນຕາຍ. ກ່ອນຕາຍ, ມັນເອົາໜໍ່ຂອງມັນປັກລົງດິນ, ເຮັດໃຫ້ບໍລິເວນນັ້ນມີແສງຮຸ່ງເປັນວົງກົມ. ເມື່ອນັ້ນນາຍພານໃຫຍ່ກໍລົງຈາກຫ້າງ ແລ້ວເອົາຝ້າຍອ້ອມວົງລັດສະໝີແສງນັ້ນ. ຈາກນັ້ນລາວກໍສູດມົນປາບ ເຮັດໃຫ້ແສງນັ້ນດັບມອດໄປ. ແລ້ວລາວກໍຖອດເອົາໜໍ່ແຮດນັ້ນຢ່າງສະບາຍ. ແຕ່ນັ້ນມາ, ພານຈັນກໍເຂົ້າໄປສັບຊາວໄຮ່ນາໃສ່ດົງແຫ່ງນັ້ນ. ເຖິງຜີຮ້າຍໂຕນັ້ນຕາຍໄປແລ້ວ, ກໍຍັງມີຜີອື່ນໆຫຼົງເຫຼືອຢູ່. ແຕ່ພານຈັນກໍບໍ່ເກງກົວ, ລາວສັບຊາວດົງແຫ່ງນັ້ນຈົນເປັນໄຮ່ນາຕາກ້າ. ເມື່ອລາວຕາຍໄປແລ້ວ, ລູກຊາຍຊື່ທິດທອງປານ ກໍສືບຕໍ່ສັບຊາວເຮັດຢູ່ຫາກິນຢູ່ດົງແຫ່ງນີ້. ຢູ່ມາເຫັນວ່າເນື້ອທີ່ແຫ່ງນີ້ຍັງກວ້າງຂວາງ, ສາມາດສັບຊາວເຮັດໄຮ່ເຮັດນາຕື່ມອີກໄດ້. ທິດທອງປານຈຶ່ງຊວນເອົາໝູ່ອີກສອງຄົນ ພາກັນເຂົ້າມາສັບຊາວບຸກເບີກຢູ່ດົງແຫ່ງນີ້, ເຮັດໃຫ້ດົງແຫ່ງນີ້ກາຍເປັນໄຮ່ນາຕາກ້າ. ເມື່ອເວລາຜ່ານໄປດົນນານ, ດົງແຫ່ງນີ້ກໍເປັນບ່ອນທຳມາຫາກິນຂອງຜູ້ຄົນໃນຂົງເຂດນີ້ຢ່າງກວ້າງຂວາງ. ນັບທັງເນື້ອທີ່ປຸກສ້າງກໍນັບມື້ນັບກວ້າງຂວາງອອກ. ຢູ່ມາກໍມີຜູ້ຄົນຈາກຫຼາຍແຫ່ງຫຼັ່ງໄຫຼເຂົ້າມາອາໄສຢູ່, ເຮັດໃຫ້ເຮືອນຊານນັບມື້ນັບຫຼາຍຂຶ້ນເລື້ອຍໆ ແລະ ໃນທີ່ສຸດກໍກາຍມາເປັນບ້ານຄົນເຕັມໄປໝົດ. ເມື່ອກ່ອນທົ່ງແຫ່ງນີ້ເອີ້ນວ່າທົ່ງຜີເອີ້ນ, ກໍຍ້ອນວ່າມີຜີປອມມາເອີ້ນນາຍພານ ຜູ້ທີ່ເຂົ້າໄປນັ່ງຫ້າງຫາສັດໃນຕອນກາງຄືນນັ້ນເອງ. ບາງຄົນກໍເອີ້ນວ່າທົ່ງປ້າເອີ້ນ, ຍ້ອນວ່າມີຜີປອມເປັນປ້າມາເອີ້ນນ້າບ່າວໃຫ້ກັບເມືອເຮືອນ. ທັງສອງເຫດຜົນນີ້ຕໍ່ມາກາຍເປັນທົ່ງປ້າເອີ້ນ. ແຕ່ໃນປັດຈຸບັນທົ່ງປ້າເອີ້ນ ໄດ້ກາຍມາເປັນທົ່ງໂປ່ງ ແລະ ມີເຮືອນຊານບ້ານຊ່ອງຈຳນວນຫຼາຍ. ສ່ວນໜຶ່ງກໍຂຶ້ນກັບບ້ານໂປ່ງ, ອີກສ່ວນໜຶ່ງກໍຂຶ້ນກັບບ້ານໂພນສະອາດ ແລະ ອີກສ່ວນໜຶ່ງກໍກາຍມາເປັນບ້ານນາເລົ່າໃນປັດຈຸບັນ. ນີ້ຄືເລື່ອງທົ່ງຜີເອີ້ນ. ສ່ວນຄລິບຕໍ່ໄປນັ້ນ ຢາກຟັງເລື່ອງໃດ, ຕຳນານໃດ, ອານາຈັກໃດ, ຄວາມເຊື່ອໃດນັ້ນ ກໍຄອມເມັນມາໄດ້.